າຍດີພີ່ນ້ອງ ສະບາຍດີ. ລຸງພົນມາວັດມື້ນີ້ພີ່ນ້ອງ ລຸງພົນມາວັດ ມາທຳບຸນວັນມາຄະບູຊາ ຢູ່ວັດຄິດສະເນີພີ່ນ້ອງ. ປ້າຍເພິ່ນເຮັດງາມເລີຍນີ້ ຍັງໜາວຢູ່ ຍັງບໍ່ທັນໄດ້ ເພິ່ນກໍຍັງບໍ່ທັນໄດ້ປູກຜັກຫຍັງ ປູກດອກໄມ້. ຕາມປົກກະຕິເພິ່ນກໍປູກດອກໄມ້ ແຕ່ວ່າມັນຍັງໜາວ ເພິ່ນກໍເລີຍບໍ່ທັນໄດ້ປູກເທື່ອ. ເນາະ ນີ້ປ້າຍຫຍັງເພິ່ນນະ. ໂອ້ ໂອ້ ຍັງໜາວຢູ່ພີ່ນ້ອງ ລົມພັດວີໆ ບວກ 10. ເຂົາເຈົ້າມາຂາຍຂອງຂາຍຫຍັງ ຂາຍເຄື່ອງຂາຍຂອງ ຄົນກຳລັງມາ. ລຸງພົນມາແຕ່ເຊົ້າຈັກໜ່ອຍພີ່ນ້ອງ. ດຽວເຂົ້າໄປວັດ. ເຂົ້າມາຂ້າງໃນວັດ ເພິ່ນກຳລັງກະກຽມ. ໂອ້ຍ ງາມເດ້. ໂອ້ ປ້າ ກຽມດອກໄມ້ບູຊາພະ ເຮັດຂັນຫ້າຂັນແປດ. ເອົາດິ ເອົາ ກາເຟ ຖາມຂ່າວສາລະທຸກສຸກດິບ ເປັນການມາ ທູດລາວຢູ່ວໍຊິງຕັນ ຢ້ຽມຢາມເມືອງຄິດຊິເນີ. ຄັນຖ້າວ່າ ພະຍາທັງສອງກັບມາຕັ້ງແຕ່ເມືອງລາວໄດ້ປີໜຶ່ງພໍດີ ສຳລັບພະອາຈານຜູ້ເວົ້າ ຄືພະອາຈານຖາວອນ ສ່ວນພະອາຈານສອນສະຫວັນເພິ່ນກຳລັງມາໄດ້ 3 ເດືອນກວ່າໆ ກໍຖືໂອກາດໄດ້ມາຢ້ຽມຢາມໂຍມພໍ່ໂຍມແມ່ທາງເມືອງຄິດຊິເນີ ມາຢ້ຽມຢາມຍາດໂຍມທາງເມືອງຄິດຊິເນີ ຕະຫຼອດຮອດເມືອງໃກ້ຄຽງ ໂຕຣອນໂຕ ຫຼືວ່າເມືອງອື່ນໆ ທີ່ໄດ້ມາຮ່ວມບຸນຮ່ວມກຸສົນໃນຄາວຄັ້ງນີ້ເດ້. ພະອາຈານກໍດີໃຈເນາະ ດີໃຈ ດີໃຈຕົງທີ່ວ່າພະອາຈານເພິ່ນມີຄວາມເມດຕາ ແລ້ວກະເຊີນຊວນມາຢ້ຽມມາຢາມ. ບໍ່ຄິດບໍ່ຝັນດອກວ່າຊິໄດ້ມາ ເພາະວ່າບໍ່ຮູ້ຈັກຜູ້ໃດ ນອກຈາກພະອາຈານເພິ່ນໄປຢາມແລ້ວ ກໍບໍ່ຮູ້ຈັກຜູ້ໃດ ກໍບໍ່ຄິດວ່າຊິໄດ້ມາ ເພາະວ່າເຮົາກໍຍັງມາຢູ່ເມືອງເພິ່ນບ້ານເພິ່ນ ຍັງບໍ່ໄດ້ເດີນ ບໍ່ໄດ້ເຫິງນານ ເປັນຜູ້ມາໃໝ່ ກໍອາໄສບຸນກຸສົນ ອາໄສຄຸນງາມຄວາມດີ ອາໄສຄວາມເມດຕາຂອງພໍ່ແມ່ຄູບາອາຈານ ເພິ່ນໃຫ້ຄວາມເມດຕາມາຢ້ຽມມາຢາມ ຖ້າເພິ່ນບໍ່ໂປດ.